ເມືອງທ່າພະບາດ ແຂວງບໍລິຄຳໄຊ ໄດ້ຈັດພິທີເປີດວິສາຫະກິດແສງເງິນຈະເລີນຮຸ່ງເຮືອງຢ່າງເປັນທາງການ. ພິທີຈັດຂຶ້ນທີ່ບ້ານທ່າບົກ ເມືອງທ່າພະບາດ ແຂວງບໍລິຄຳໄຊ ໂດຍການເຂົ້າຮ່ວມຂອງທ່ານ ສົມສົດ ແສງອາພອນ ປະທານຄະນະກຳມະການກວດກາພັກລັດແຂວງບໍລິຄຳໄຊ, ອົງການຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ, ທ່ານ ອຸດອນ ສອນສຸລິນ ເລຂາພັກເມືອງທ່າພະບາດ, ມີຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສອນໄຊ ສຸວັນນະລາດ ຜູ້ສຳປະທານຕະຫຼາດ ໄດ້ຂຶ້ນລາຍງານຫຍໍ້ກ່ຽວກັບການກໍ່ສ້າງຕະຫຼາດທ່າບົກ. ການສ້າງຕັ້ງຕະຫຼາດແຫ່ງນີ້ໄດ້ເລີ່ມຕົ້ນແຕ່ປີ 2023, ໃຊ້ເວລາໃນການກໍ່ສ້າງປັບປຸງເປັນເວລາ 3 ປີຈຶ່ງສຳເລັດ, ໂດຍໃຊ້ທຶນທັງໝົດ 27 ຕື້ກວ່າກີບ. ໃນນີ້ ຊັບສົມບັດຄົງທີ່ 14 ຕື້ກວ່າກີບ, ຊັບສິນໝູນວຽນ 13 ຕື້ກວ່າກີບ. ເພື່ອສຸມໃສ່ການກໍ່ສ້າງ ແລະ ປັບປຸງຕະຫຼາດແຫ່ງນີ້ໃຫ້ໄດ້ຕາມແບບ ແລະ ທິດຊີ້ນຳຂອງຂັ້ນເທິງ. ພາຍຫຼັງທີ່ມີການກໍ່ສ້າງປັບປຸງຄືນໃໝ່ແລ້ວ, ປັດຈຸບັນຕະຫຼາດມີທັງໝົດ 50 ຫ້ອງ. ໃນນີ້ມີໂຊນຂາຍເສື້ອຜ້າ 25 ຮ້ານ, ຮ້ານຂາຍເຄື່ອງແຫ້ງແປດຮ້ານ, ຕະຫຼາດສົດ 30 ຮ້ານ, ຫ້ອງການໜຶ່ງຫ້ອງ, ຫ້ອງນ້ຳເກົ້າຫ້ອງ. ຈຸດປະສົງການພັດທະນາຕະຫຼາດແຫ່ງນີ້ກໍເພື່ອໃຫ້ກາຍເປັນຈຸດສຸມແຫ່ງການແລກປ່ຽນຊື້ຂາຍສິນຄ້າ, ເຄື່ອງຂອງຕ່າງໆຂອງປະຊາຊົນພາຍໃນເມືອງ, ຕ່າງເມືອງ, ຕ່າງແຂວງ, ເພື່ອໃຫ້ມີທະນາຄານ, ຮ້ານຄ້າ, ຮ້ານສະດວກຊື້ ແລະ ຮ້ານກາເຟເປັນຈຸດບໍລິການດ້ານການຄ້າຂອງເມືອງທ່າພະບາດ. ໃນພິທີດັ່ງກ່າວ, ທ່ານ ສະຫວັນເພັດ ຈັນທະວົງສາ ປະທານຄະນະກຳມະການປົກຄອງເມືອງທ່າພະບາດ ໄດ້ກ່າວເປີດງານ ແລະ ໃຫ້ກຽດຂຶ້ນຕັດແຖບຜ້າ, ເປີດບັ້ງຜຸ, ເປີດປ້າຍຕະຫຼາດ ແລະ ລັນຄ້ອງ 9 ບາດຢ່າງເປັນທາງການ.